ນີ້ແຫຼະ ຄັນນີ້ແຫຼະຊ່າງ ທີ່ວ່າຂ້ອຍຊິຊື້ ແລ້ວຂ້ອຍໃຫ້ເຈົ້າມາເບິ່ງລົດໃຫ້ນະ ເຊັກໃຫ້ແດ່ເດີວ່າມັນເປັນຈັ່ງໃດ ເປັນຕາເອົາບໍ່? ສະບາຍດີ. ສະບາຍດີ. ໂອ້ ແມ່ນອ້າຍວ່າມາເບິ່ງລົດ. ແມ່ນໆໆ. ໂອ້ ໂອເຄ ໂອເຄ ໃຊ້ດີອ້າຍ ລົດຄັນນີ້ ເອົາເບິ່ງຕາມສະບາຍເລີຍ. ລົດນີ້ເຄີຍເກີດອຸບັດຕິເຫດຫວາ ຄືວ່າມີຮອຍຈອດລະ ແວ່ນກໍໄປລະເດ້ນີ້ເນາະ. ໂອ້ ອ້າຍ ລົດນີ້ບໍ່ຕຳບໍ່ປີ້ນ ນ້ອງຮັບປະກັນ ແຕ່ວ່າເລື່ອງຮອຍແຕກຮອຍຫຍັງຫັ້ນ ຂູດຂີດມັນກໍມີຕາມອາຍຸການໃຊ້ງານ ຄືແກ້ວນີ້ຂີ້ຫີນຟົ້ງໃສ່ມັນກໍຕ້ອງແຕກເປັນທຳມະດາ. ອາດຈະທີ່ລົດຂູດລົດຂີດ ມັນການໃຊ້ງານເດ້ເນາະ ແຕ່ວ່າຮັບປະກັນມັນເດີມ. ອ້າຍກວດເບິ່ງໂລດ ອ້າຍເປັນຊ່າງ ອ້າຍກວດເບິ່ງ ບໍ່ພໍໃຈບ່ອນໃດ ອ້າຍຕຳໜິເຮົາມາເລີຍ ເຮົາຍິນດີແປງໃຫ້. ໂອ້ ແມ່ນຫວາ? ໂດຍ ອ້າຍເບິ່ງໂລດ. ກ້ອງກະລ່າງມັນນີ້ເດ້. ຕາມສະບາຍ. ເປັນແນວໃດ ຄັນຊອກຄັນຊີ້ແນບເນີບມັນນີ້ເດ້? ໂອ້ ຄັນຊີ້ບໍ່ຄົດອ້າຍ. ເບິ່ງໂລດ. ຮຸນໄດແຖວບ້ານຂ້ອຍໃສ່ຢາງ 1000 1200 ພຸ້ນໃດ. ໂອ້ໂທ. ເບີບໍ່ແມ່ນທຳມະດາ ລະ ມັນກໍຊິແລ່ນໄປບໍ່ເນາະບັດນີ້. ອັນປີກນົກປີກໜູມັນນີ້ເດ້? ໂອ້ຍ ບໍ່ແມ່ນຕິ ບ່ອນນັ້ນນະ ປີກນົກນີ້ ຊ່າງພີ້ ປີກນົກຢູ່ລຸ່ມພີ້ໃດ. ແມ່ນຫວາ? ແມ່ນໃດ. ເບິ່ງດີໆເດີ ໂດຍດຶງລົງ ດຶງເບິ່ງ ດຶງເບິ່ງ ເຫັນບໍ່ ເຫັນບໍ່? ເດີມ ລົດຄັນນີ້ນະເດີມ. ດອກຟືນດອກໄຟໄດ້ວ່າ ເພດານຄືວ່າຫຼາຍແທ້. ໂອ້. ອັນບ່ອນອັນນັ້ນ ເຂົາເອີ້ນອັນຕັບໂລ້ນີ້ວ່າມີຮອຍໝາກເບັງ ບໍ່ແມ່ນລົດຜູ້ເຖົ້າມາຫວາ? ໂອ້ຍ ສູເອີຍ ຊ່າງຂີ້ເຫຼົ້າມາແຕ່ບ້ານໃດເນາະ ມາເບິ່ງລົດນີ້ ຄືວ່າຕິລົດກູຫຼາຍແທ້ ກູກໍຊິຂາຍໃຫ້ບໍ່ເນາະ. ປະຕູນີ້ກໍບໍ່ຢາກແຈບ. ວ່າມັນ ໂດຍ ຄືວ່າບຽວໆຫວາ ເບາະ ແລ້ວມັນເບາະທຳມະດາຫວາ ບໍ່ແມ່ນເບາະໄຟຟ້າ ແລ້ວແວ່ນເອົາລົງບໍ່ໄດ້ເດ້ ແວ່ນຫັ້ນນະ. ແວ່ນຫວາ? ບໍ່ແມ່ນເຈົ້າລືມເປີດກະແຈບໍ່? ອັນຂ້ອຍສະຫຼຸບເບິ່ງໂດຍລວມແລ້ວເດີ ມັນກະເກົ່າແລ້ວເນາະ ສີກະໄປແລ້ວ ອັນເບາະທາງໃນຫັ້ນກະເອົາລົງຍາກ. ແລ້ວທາງໜ້າຫັ້ນກະມີຮອຍອັນຄືໝາກເບັງຢູ່ ແລ້ວກະ ໂອ້ ກະລົດມືສອງເນາະອ້າຍເນາະ. ແລ້ວບັດນີ້ຂ້ອຍເບິ່ງແລ້ວ ນ້ຳມັນຄືຊິກິນຫຼາຍຂະໜາດໃດລົດນີ້ນະ. ໂອ້ ກິນແທ້ ລົດນີ້ກິນນ້ຳມັນເດ້ ບໍ່ແມ່ນລົດໄຟຟ້າເດ້ ມັນຕ້ອງກິນນ້ຳມັນ. ຂ້ອຍເບິ່ງສະຫຼຸບເນາະ ອັນຂ້ອຍຂໍຈັກເຄິ່ງໜຶ່ງຂອງລາຄາມັນນີ້ເດີ ເພາະວ່າລົດນີ້ກະເກົ່າແຮງເນາະ ບັດນີ້ເອົາໄປກະຊິໄດ້ປົວໄດ້ແປງ ກະສ່ຳເອົາຄົນປ່ວຍໄປປົວຫັ້ນນະ. ໂອ້ໂທ. ມັນຊິໄດ້ແປງຫຼາຍສິ່ງຫຼາຍຢ່າງ ຊິໄດ້ຍົກອັນນັ້ນອັນນີ້ອີກນີ້ນະ. ໂອ້ ເຈົ້າກະແມ່ນສໍ້ສຸດເນາະ ຕໍ່ເຄິ່ງໜຶ່ງ ກະໂພດ ຕໍ່ເຄິ່ງໜຶ່ງ ຕາຍ ຕາຍ ສໍ້ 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 ຂ້ອຍຊິບໍ່ໄດ້ຂາຍໃຫ້ເຈົ້າລະຈັ່ງຊີ້ນະ ຕໍ່ຫຼາຍໂພດ. ການຊື້ການຂາຍມັນກະຕ້ອງມີການຕໍ່ຕາມສະພາບມັນຫັ້ນແຫຼະ ໂດຍລວມນະ. ຄັນຄືລົດບັກຢູ່ຂ້າງເຮືອນຂ້ອຍຫັ້ນ ໂອ້ ຄັກໄດ໋ ມັນວ່າຂຶ້ນກົກໄມ້ໄດ້ພຸ້ນໃດ໋. ລົດເຈົ້ານີ້ມັນຊິແຮງເທົ່າລົດ